ມາ ມາພີ່ນ້ອງ ມາຢາມຜຽກນຳພໍ່ໃຫຍ່ທອງດຳເດີ ມື້ນີ້ເດີ. ວິທີຫາກິນຂອງຊາວໄຮ່ຊາວນາ ນີ້ໆ ເຫັນບໍ່ ໄດ້ແລ້ວໄດ໋ນີ້. ບາງຄົນຊິບໍ່ຈັກຮອດວ່າໃສ່ຜຽກນີ້ໃສ່ວ່າໃດເນາະ ຮູ້ຈັກແຕ່ວ່າໃສ່ເບັດເດ ເບັດອັນນັ້ນກໍມີ. ແຕ່ວ່າຄົນເຊ ຄົນຢູ່ໃກ້ເຊໃກ້ຫ້ວຍ ຄືພໍ່ໃຫຍ່ທອງດຳນີ້ເນາະ ແຈ້ງມາກໍຫາກິນນຳນ້ຳນຳເຊຈັ່ງຊີ້ແຫຼະ. ເຫັນບໍ່ ຍາມໄປ ຍາມຜຽກໄປກໍໄດ້ປູໄດ້ປາ ອັນນີ້ແຫຼະຫາຢູ່ຫາກິນພີ່ນ້ອງເອີຍ. ມາ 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 ມາຢາມຜຽກນຳພໍ່ໃຫຍ່ທອງດຳເດີ. ນີ້ເຫຍື່ອມັນກະເຫຍື່ອດິນ ເຫຍື່ອຂີ້ກະເດືອນນີ້ນະ. ມາລຸ້ນມາອັນນັ້ນເບິ່ງນຳພໍ່ໃຫຍ່ທອງດຳວ່າຊິໄດ້ຈັກໂຕມື້ນີ້. ມາຢາມ ແນ່ ມານໄດ້ ມານໄດ້ນີ້ ຖືກອີກແລ້ວພີ່ນ້ອງເອີຍ. ຈະໃຫ້ມັນລວຍ ລວຍ ລວຍມື້ນີ້ ລວຍຄັກລວຍແນ່ແລ້ວບັດນີ້ ສອງໂຕເລີຍ. ນີ້ ເຫຍື່ອອັນໃສ່ກໍໃສ່ຂີ້ກະເດືອນແນວນີ້ແຫຼະພີ່ນ້ອງເອີຍ. ຄັກໆ ອັນນີ້ແຫຼະວິທີຫາກິນຂອງຊາວໄຮ່ຊາວນາ ນອກບ້ານນາ ແຈ້ງມາກໍໃສ່ເບັດໃສ່ມອງ ຫາກິນໄປນຳຫ້ວຍນຳເຊນີ້ແຫຼະ. ມາເບິ່ງມາຊົມພໍ່ໃຫຍ່ທອງດຳຢາມຜຽກ. ອັນນີ້ເຂົາເອີ້ນວ່າຢາມຜຽກ ບ້ານນອກເອີ້ນວ່ານະ ແຕ່ຄົນໃນເມືອງກໍຊິບໍ່ຮູ້ດອກວ່າຢາມຜຽກເຂົາເຮັດແນວໃດ. ມາເບິ່ງພໍ່ໃຫຍ່ທອງດຳພາເຮັດພາທຳນີ້ເດີ. ນີ້ໆ ເຫັນບໍ່ ໄດ້ອີກແລ້ວ ໄດ້ອີກແລ້ວນີ້ ລູກປາເຄິງອັນນີ້ ລູກມັນ ແຕ່ແມ່ມັນບໍ່ຄ່ອຍຈະໄດ້ດອກ ເພາະວ່າເຮົາໃສ່ເບັດນ້ອຍເດ້. ຄັນແມ່ມັນເຂົາໃສ່ເບັດໃຫຍ່ ໃສ່ເຫຍື່ອລອຍຕາມຕາຝັ່ງ ຈະໄດ້ໂຕໃຫຍ່. ອັນນີ້ຫັ້ນໄດ້ໂຕນ້ອຍ. ກໍຢາມໄປ ໃສ່ໄປວ່າຊີ້ແຫຼະ ວິຖີຊີວິດຊາວຄົນບ້ານນອກບ້ານນາ ຫາກິນ. ນີ້ ເຫຍື່ອໃສ່ກໍໃສ່ຂີ້ກະເດືອນ. ບາງຄົນຊິບໍ່ຈັກເອົາຂີ້ກະເດືອນກໍບໍ່ຈັກ. ກໍວິທີຫາກິນຂອງພໍ່ໃຫຍ່ທອງດຳໄດ້ສ່ຳນີ້ແຫຼະ.